ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ຫຼັງຈາກເຮົາເປີດຕັດຫຍ້າສວນຢາງໝົດສວນເນາະ ກໍຄືຕັດໝົດແປງເລີຍ. ມື້ນີ້ເຮົາກໍຊິມາຂໍພອນ ຫຼືວ່າຂອບເຈົ້າແມ່ທໍລະນີ ຫຼືວ່າສິ່ງສັກສິດເທວະດາລອບສີ່ທິດໃນສວນແຫ່ງນີ້ເນາະ ໃຫ້ເພິ່ນປົກປັກຮັກສາເບາະ ເວລາຕັດຕົ້ນຫຍ້າ ຫຼືວ່າຕັດຕົ້ນໄມ້ນ້ອຍແຖວນີ້ເນາະ ບໍ່ໃຫ້ເພິ່ນເຮັດສິ່ງທີ່ບໍ່ດີໃຫ້ເນາະ ໃຫ້ເຮັດໃຫ້ລາບລື່ນ ໃຫ້ເຮັດວຽກລາບລື່ນ ໃຫ້ຕັດຫຍ້າໃຫ້ມັນແປນເນາະ. ເຮົາຊິມາຂໍພອນເພິ່ນ ອັນນີ້ຄວາມເຊື່ອສ່ວນບຸກຄົນເດີ ກໍຄືໃຫ້ຫັນໜ້າໄປທາງທິດຕາເວັນອອກ ໃສ່ທູບຢູ່ 16 ດອກເດີທຸກຄົນ ເປັນທູບຂໍພອນຈາກເຈົ້າແມ່ທໍລະນີ ແລ້ວກະສິ່ງສັກສິດລອບກາຍ ສິ່ງສັກສິດທີ່ປົກປັກຮັກສາຢູ່ແຖວນີ້ເນາະ. ເຮົາຊິມາເລີ່ມພິທີກັນເລີຍເນາະທຸກຄົນ. ລືມບອກໄປກໍຄືເຮົາຕ້ອງຢູ່ກາງແຈ້ງນະ ບໍ່ໃຫ້ມີຕົ້ນໄມ້ ບໍ່ໃຫ້ມີຮົ່ມເທິງເດີ ໃຫ້ຢູ່ກາງແຈ້ງໆເລີຍ. ຈຸດທູບ ໃສ່ທູບຢູ່ 16 ດອກເນາະ ສຳລັບການຂໍຂະມາ ໃຫ້ເຈົ້າແມ່ທໍລະນີ ສິ່ງສັກສິດເທວະດາລອບໂຕ ຫຼືວ່າສິ່ງສັກສິດແຖວນີ້ ໃຫ້ເພິ່ນປົກປັກຮັກສາເນາະ ໃຫ້ຢູ່ດີມີສຸກ ໃຫ້ຢູ່ຮົ່ມເຢັນເປັນສຸກເນາະ. ກໍຄືເວົ້າງ່າຍໆ ຄັນເຮົາ ກໍຄືເຮົາມາທຳລາຍຖິ່ນຖານເພິ່ນນັ້ນນະເນາະ ເຮົາມາທຳລາຍຖິ່ນຖານເພິ່ນຢູ່ເນາະ ກໍຕ້ອງມີການຂອບ. ໂອ້ຍ ໄຟບໍ່ໄໝ້. ບັນຫາເລີຍກໍຄືທູບນີ້ແຫຼະເນາະ ບໍ່ໄໝ້. ທູບ 16 ດອກ ໃຫ້ໄໝ້ທຸກດອກເດີທຸກຄົນ. ຈຸດຕິດງ່າຍ ຈຸດຕິດງ່າຍ ທູບຖິ້ມໄດ້ດົນໂພດ. ໄດ້ແລ້ວທຸກຄົນ ຕິດໝົດລະ. ແລະ ເທວະດາປົກປັກຮັກສາເຂດແດນແຫ່ງນີ້ເນາະ ສິ່ງສັກສິດທຸກຕົນທຸກ ຈົ່ງເປີດທາງໃຫ້ເຮົາຕັດຫຍ້າ ຫຼືວ່າອະນາໄມເຂດແດນແຫ່ງນີ້ໃຫ້ແປນ ຫຼືວ່າໃຫ້ສະດວກແກ່ການໄປມາ ບໍ່ໃຫ້ມັນຮົກ ບໍ່ໃຫ້ມີງູງຽວເສືອປອບມາຢູ່ຫຼາຍເນາະ. ເຮົາຊິເປີດໃຫ້ມັນເປັນຕາຢູ່. ເຮົາກໍຊິມາຂໍໃຫ້ເຈົ້າແມ່ທໍລະນີ ສິ່ງ ສັກສິດທຸກຕົນທຸກໂຕ ທີ່ເປັນເຈົ້າເຝົ້າຢູ່ໃນດິນແດນແຫ່ງນີ້ ຈົ່ງໄຂທາງໃຫ້ສະດວກປອດໄພ, ຢ່າໃຫ້ມີເຈັບ, ຢ່າໃຫ້ມີໄຂ້, ຢ່າໃຫ້ມີສິ່ງທີ່ຂ້ອງຄາເນາະ, ໃຫ້ສະດວກທຸກຢ່າງ. ການຢູ່ແຫ່ງນີ້ກໍໃຫ້ຢູ່ເຢັນເປັນສຸກ, ນຳມາເຊິ່ງເງິນທອງ, ລາບຍົດສັກທາ, ຂໍໃຫ້ຢູ່ດີມີແຮງ, ຢ່າໄດ້ເຈັບ, ຢ່າໄດ້ໄຂ້. ຢູ່ຖິ່ນນີ້ຂໍໃຫ້ຮັ່ງ, ຂໍໃຫ້ມີ, ຫາເງິນໄດ້ຫຼາຍໆ. ສາທຸ. ຕອນນີ້ກໍຄືລໍໃຫ້ທູບໄໝ້ຈົນໝົດເລີຍເນາະ. ຕອນນີ້ກໍເສັດພິທີແລ້ວ. ທຸກຄົນ ຖ້າຜູ້ໃດບໍ່ສະບາຍໃຈທີ່ຈະບຸກເບີກສວນ ຫຼືວ່າບຸກເບີກປ່າໄມ້ໃຫຍ່ເນາະ, ເອົາວິທີນີ້ໄປໃຊ້ລອງເບິ່ງເນາະ, ຮັບຮອງວ່າໄດ້ຜົນເນາະ. ຂອບໃຈທຸກຄົນທີ່ເບິ່ງຈົນຈົບ. ຖ້າເຫັນວ່າຄລິບນີ້ມີປະໂຫຍດ ກະຊ່ວຍກົດໄລກົດແຊໃຫ້ບ່າວຄົນນອກບ້ານແດ່ເນາະ, ເພື່ອຊິໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປ. ສະບາຍດີ.